ວັນທີ 15 ພຶດສະພາ 2025 ກອງພະໃຫຍ່ 279 ໄດ້ຈັດກອງປະຊຸມສະຫຼຸບຖອດຖອນບົດຮຽນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2024 ແລະ ທິດທາງແຜນການປະຈຳປີ 2025 ໂດຍການເປັນປະທານຂອງສະຫາຍພັນເອກ ເມກສະຫວັນ ແກ້ວດວງດີ ເລຂາຄະນະພັກ, ຫົວໜ້າການເມືອງກອງພະໃຫຍ່ 279, ມີຄະນະພັກຄະນະບັນຊາກອງພະໃຫຍ່, ຄະນະພັກຮາກຖານ, ຄະນະໜ່ວຍພັກ ແລະ ພະນັກງານຫຼັກແຫຼ່ງເຂົ້າຮ່ວມ. ສະຫາຍພັນໂທ ອ່ອນແກ້ວ ພົມມາສຸລິນ ຄະນະປະຈຳພັກ, ຮອງຫົວໜ້າການເມືອງກອງພະໃຫຍ່ 279 ໄດ້ຜ່ານບົດສະຫຼຸບ ຜ່ານການຊີ້ນຳນຳພາຂອງຄະນະພັກ ໃນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2024 ແລະ ທິດທາງແຜນການປະຈຳປີ 2025. ຄະນະພັກຄະນະບັນຊາໄດ້ເອົາໃຈໃສ່ສຶກສາອົບຮົມການເມືອງແນວຄິດ ໃຫ້ພະນັກງານສະມາຊິກພັກນັກຮົບ ເຊື່ອມຊຶມກຳແໜ້ນແນວທາງນະໂຍບາຍ, ມະຕິ, ຄຳສັ່ງ, ກົດລະບຽບຂອງພັກ, ກົດໝາຍຂອງລັດ, ຂໍ້ກຳນົດກົດລະບຽບຂອງກອງທັບຢ່າງທົ່ວເຖິງ. ພ້ອມກັນນັ້ນ, ໃນໄລຍະ 1 ປີ, ຄະນະພັກກອງພະໃຫຍ່ໄດ້ເອົາໃຈໃສ່ຍົກສູງບົດບາດການນຳພາ, ໄດ້ຖືສຳຄັນໃນການປັບປຸງກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ຕາມຫ້າຫຼັກການສາມທິດນຳ, ໂດຍເປັນອ້ອມສີ່ໜ້າທີ່ໃຫຍ່, 26 ແຜນງານທີ່ຄະນະພັກກະຊວງປ້ອງກັນປະເທດວາງອອກ ເປັນບ່ອນອີງໃນການປັບປຸງກໍ່ສ້າງກົມກອງ ໃຫ້ມີຄວາມເຂັ້ມແຂງທາງດ້ານການເມືອງແນວຄິດ, ການຈັດຕັ້ງ, ແບບແຜນວິທີນຳພາ ແລະ ການປະຕິບັດໜ້າທີ່ການເມືອງ. ເຊິ່ງໄດ້ສະເໜີຮັບຮອງເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024 ມີທັງໝົດ 31 ໜ່ວຍພັກ. ໃນນີ້ໜ່ວຍພັກຂຶ້ນກັບຄະນະພັກຮາກຖານມີ 30 ໜ່ວຍພັກ, ໜ່ວຍພັກເອກະລາດມີໜຶ່ງໜ່ວຍພັກ, ສະເໜີຮັບຮອງໜ່ວຍພັກປອດໃສເຂັ້ມແຂງໜັກແໜ້ນສະໄໝທີ 6 ມີຫ້າໜ່ວຍພັກ, ສະເໜີຮັບຮອງສະໄໝທີ 5 ມີແປດໜ່ວຍພັກ, ສະເໜີຮັບຮອງສະໄໝທີ 4 ມີສອງໜ່ວຍພັກ, ສະເໜີຮັບຮອງສະໄໝທີ 3 ມີສອງໜ່ວຍພັກ, ສະເໜີຮັບຮອງສະໄໝທີ 2 ມີເຈັດໜ່ວຍພັກ ແລະ ສະເໜີຮັບຮອງໃໝ່ມີເຈັດໜ່ວຍພັກ. ໃນກອງປະຊຸມຍັງໄດ້ພ້ອມກັນປະກອບຄຳຄິດຄຳເຫັນໃສ່ບົດສະຫຼຸບ ແລະ ທິດທາງແຜນການ ເພື່ອໃຫ້ມີເນື້ອໃນຄົບຖ້ວນສົມບູນ. ໂອກາດດັ່ງກ່າວ, ສະຫາຍພັນເອກ ເມກສະຫວັນ ແກ້ວດວງດີ ໄດ້ເນັ້ນໜັກໃຫ້ຄະນະພັກຄະນະບັນຊາແຕ່ລະຂັ້ນ ຖືສຳຄັນຕໍ່ວຽກງານສຶກສາອົບຮົມການເມືອງນຳພາແນວຄິດ, ເຮັດໃຫ້ພະນັກງານສະມາຊິກພັກນັກຮົບ ມີແນວຄິດການເມືອງໜັກແໜ້ນ, ມີສະຕິລະວັງຕົວສູງຕໍ່ກົນອຸບາຍຫັນປ່ຽນໂດຍສັນຕິຂອງສັດຕູ, ປະຕິບັດໃຫ້ຖືກຕ້ອງຕາມຫ້າຫຼັກການສາມທິດນຳຂອງພັກໃຫ້ເຂັ້ມງວດ, ຮັກສາຄວາມສາມັກຄີ, ຕຳໜິຊ່ວຍເຫຼືອເຊິ່ງກັນແລະກັນ, ປະຕິບັດຫຼັກການລວມສູນປະຊາທິປະໄຕ, ເຮັດວຽກເປັນໝູ່ຄະນະ, ແບ່ງວຽກໃຫ້ບຸກຄົນຮັບຜິດຊອບ, ສືບຕໍ່ຊີ້ນຳວຽກງານການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນຕາມຫ້າເນື້ອໃນ, ປະຕິບັດລະບອບດຳເນີນຊີວິດການເມືອງ, ສ່ອງແສງລາຍງານ ແລະ ນຳເອົາເນື້ອໃນດັ່ງກ່າວໄປຈັດຕັ້ງປະຕິບັດໃຫ້ປາກົດຜົນເປັນຈິງ.